ທີສອງແມ່ນ Sponstadion de Adverb ຕົວນີ້ແມ່ນ adverb ທີ່ລົງທ້າຍດ້ວຍ mon ຈະມີສີ່ແບບນຳກັນ. ອັນນີ້ແບບທີໜຶ່ງ ແບບທີສອງ ແບບທີສາມ ແບບທີສີ່. ສ່ວນເປັນແບບນັ້ນ ແບບໃດນັ້ນ ເຮົາມາຟັງນຳກັນເລີຍ. ແບບທີໜຶ່ງແມ່ນ adverbe le souvent, ponctué sur le féminin de adverbe. Adverb ແບບທີໜຶ່ງແມ່ນ adverb ທີ່ລົງທ້າຍດ້ວຍພະຍັນຊະນະ. ຕົວຢ່າງ ຂໍໂທດເນາະ long ເຕ ແມ່ນພະຍັນຊະນະ. Adverb ທີ່ລົງດ້ວຍພະຍັນຊະນະ ມັນຈະປ່ຽນມາເປັນເຫດແມ່ ຄືຕື່ມ e ໃສ່. ຈາກ long ກໍຈະເປັນ longtemps. ສ່ວນ adverb ເຮົາຕື່ມ mon ໃສ່ ຕົວນີ້ແມ່ນການອະທິບາຍ adjective ທີ່ລົງທ້າຍດ້ວຍພະຍັນຊະນະ ມັນກໍຈະເປັນ longtemps. ຜູ້ໃດບໍ່ເຂົ້າໃຈຕົວຢ່າງທີໜຶ່ງ ມາເບິ່ງຕົວຢ່າງທີສອງເນາະ. ຕົວຢ່າງທີສອງແມ່ນ parfait. Parfait ລົງທ້າຍດ້ວຍ t ແມ່ນພະຍັນຊະນະ. ເຮົາມາປ່ຽນເປັນເຫດແມ່ ເຮົາຕື່ມ e ຈະເປັນ parfaite, parfaite. ຈາກ parfait ກໍຈະເປັນ parfaite. ຕົວນີ້ແມ່ນ adjective. ບາດນີ້ເຮົາມາເບິ່ງ ຄັນຖ້າມັນເປັນ adverb ແມ່ນ parfaitement. ຕົວນີ້ແມ່ນ adverb ມັນຈະເປັນ parfaitement ທີ່ມັນລົງທ້າຍດ້ວຍ e ເນາະ. ຕົວຢ່າງທີສາມແມ່ນ fond ມັນກໍຈະປ່ຽນມາເປັນ fondé ເນາະ ຫຼືວ່າຕົວນີ້ ຂໍໂທດເນາະ ບໍ່ແມ່ນ té ມັນຈະເປັນ foncé ມັນຈະເປັນ foncé. ສ່ວນ adverb ມັນຈະເປັນ foncément, foncément. ບາດນີ້ເຮົາມາເບິ່ງແບບທີສອງເນາະ. Quand adverbe ne change pas de forme au féminin ou bien se termine par une voyelle. ຕົວນີ້ແມ່ນ adverb ທີ່ລົງທ້າຍດ້ວຍສະຫຼະ ມັນຈະປ່ຽນເປັນ ຂໍໂທດເນາະ adjective ທີ່ລົງທ້າຍດ້ວຍສະຫຼະ ຄືຕົວຢ່າງທີໜຶ່ງ poli. ຄຳວ່າ li ນີ້ເນາະ ມັນລົງທ້າຍດ້ວຍພະຍັນຊະນະ ດ້ວຍ i ມັນຈະເປັນ poliment ຄືຕົວນີ້ເນາະ. ສ່ວນຕົວທີສາມ très ລົງທ້າຍດ້ວຍພະຍັນຊະນະ ຕົວ i ມັນຈະເປັນ trèsment ອັນນີ້ນີ້ເນາະ trèsment. ແບບທີສີ່ ແບບທີສາມ adjective ທີ່ລົງທ້າຍດ້ວຍ ent adverb ສ່ວນ adverb ຈະແມ່ນ em, em.